ວິຊາແສງວິຂາ ຊຶ່ງກ່ຽວກັບການສະທ້ອນແສງ. ມາເບິ່ງ ເພິ່ນໃຫ້ແວ່ນທຽນມາສອງແຜ່ນ ແລ້ວປະກອບກັນເປັນຮູບ 45 ອົງສາ ແລ້ວເພິ່ນຢາກຮູ້ວ່າມັນຊິໄດ້ຈັກຮູບເນາະ. ເຮົາມາເບິ່ງ ອັນຟາເທົ່າກັບ 45 ອົງສາ ເອັນເຮົາຈະເທົ່າກັບ 360 ຫານໃຫ້ອັນຟາລົບໜຶ່ງເນາະ ແລ້ວກະແທນຕາມສູດຈະໄດ້ຢູ່ເຈັດຮູບ. ແລ້ວເຮົາມາເບິ່ງວ່າໃນການແຕ້ມຂອງເຮົານີ້ມັນຊິອອກມາເຈັດຮູບຫຼືບໍ່. ມາເບິ່ງ A0 ຄືວັດຖຸທີ່ເຮົາວາງໄວ້ໜ້າແວ່ນທັງສອງ ຄືຢູ່ເຄິ່ງກາງ. ແລ້ວມາເບິ່ງວ່າ A0 ເຮົາເນາະ ສາຍແສງຮອດມາກະທົບໃສ່ໜ້າແວ່ນແຜ່ນທີໜຶ່ງ ແລ້ວຈະເກີດມີລັດສະໝີແສງສະທ້ອນ ຄື A1 ແລະ A1 ເຮົາເນາະ ສາຍແສງຮອດມາກະທົບໃສ່ໜ້າແວ່ນແຜ່ນທີສອງ ຈະເກີດມີແສງສະທ້ອນຄື A2 ຢູ່ຫຼັງແວ່ນ ແລະ A2 ເຮົາ ສາຍແສງຄືມາໃສ່ໜ້າແວ່ນທຽນທີໜຶ່ງ ຈະເກີດມີແສງສະທ້ອນຢູ່ຫຼັງແວ່ນຄື A3 ແລ້ວ A3 ເຮົາ ສາຍແສງມາກະທົບໃສ່ໜ້າແວ່ນແຜ່ນທີສອງ ເຊິ່ງວ່າຕັ້ງສາກ ແລ້ວເຮົາຈະໄດ້ແສງສະທ້ອນຄື A7 ຢູ່ຈຸດນີ້. ແລ້ວມາເບິ່ງກໍລະນີທີສອງເນາະ, ກໍລະນີທີສອງ ວັດຖຸເຮົາ ສາຍແສງມາກະທົບໃສ່ໜ້າແວ່ນແຜ່ນທີສອງ ເຊິ່ງວ່າຕັ້ງສາກ ເຮົາຈະໄດ້ແສງສະທ້ອນຄື A4 ຢູ່ຫຼັງແວ່ນທຽນ ແລະ A4 ສາຍຂຶ້ນມາໃສ່ໜ້າແວ່ນແຜ່ນທີໜຶ່ງ ແລ້ວກະຈະເກີດມີແສງສະທ້ອນຢູ່ຫຼັງແວ່ນທີໜຶ່ງ ຄື A5 ແລ້ວ A5 ເຮົາສາຍລົງມາໃສ່ໜ້າແວ່ນແຜ່ນທີສອງ ເຊິ່ງວ່າຕັ້ງສາກ ແລ້ວກະຈະເກີດມີລັດສະໝີແສງສະທ້ອນຄື A4 ຢູ່ຫຼັງແວ່ນ. ແລ້ວບັດນີ້ A4 ເຮົາສາຍມາກະທົບໃສ່ໜ້າແວ່ນແຜ່ນທີໜຶ່ງ ເຊິ່ງວ່າເສັ້ນຕົວນີ້ເນາະ ຈະເກີດມີແສງສະທ້ອນຢູ່ຫຼັງແວ່ນຄື A7 ແລ້ວມາເບິ່ງວ່າ A3 ເຮົາສາຍລົງມາຢູ່ຈຸດນີ້ ແລະ A4 ກະຢູ່ຈຸດນີ້ ເຊິ່ງວ່າເປັນຈຸດສຸດທ້າຍທີ່ວ່າມັນຈົບຢູ່ນີ້ ຄືເຮົາຈະໄດ້ຢູ່ເຈັດຮູບ.